ວງຂອງຄົນເກີດວັນຈັນເດີພີ່ນ້ອງເດີ. ເຮົາຈະມາເບິ່ງໄພ້ພົມມະຍານເລີຍວ່າ ພົມມະຍານຢາກບອກຫຍັງໃຫ້ກັບຄົນເກີດທັງ 7 ວັນ. ໄພ້ໃບທຳອິດເນາະ ຄວາມບໍ່ທ່ຽງ ຄວາມບໍ່ທ່ຽງ ທຸກຄົນເຫັນບໍ່? ຄວາມບໍ່ທ່ຽງເນາະ. ໄພ້ໃບນີ້ບອກວ່າ ໄພ້ຕັດຈິດຂອງຄົນເກີດທັງ 7 ວັນເນາະ ໄພ້ໃບທຳອິດມາບອກວ່າຄວາມບໍ່ທ່ຽງ. ຄວາມບໍ່ທ່ຽງໝາຍເຖິງວ່າໃນມື້ນີ້ເນາະ ທຸກສິ່ງທຸກຢ່າງທີ່ຄົນວັນຈັນຄາດຫວັງເນາະ ຢ່າຄາດຫວັງຈົນເກີນໄປເນາະ. ແລະ ຖ້າວ່າເຮົາຄາດຫວັງຈົນເກີນໄປ ແລ້ວຈະເຮັດໃຫ້ເຮົານີ້ມີຄວາມຫຍັງ? ມີຄວາມເສື່ອມເນາະ ມີຄວາມເສື່ອມ ແລະ ມີຄວາມອົກຫັກເນາະ. ທັງໆທີ່ວ່າສິ່ງທີ່ເຮົາຄາດຫວັງ ສິ່ງທີ່ເຮົາຕັ້ງໃຈ ເຮົາອາດຈະໄດ້ມາໂດຍທີ່ເຮົາຄາດຫວັງໄວ້ ແຕ່ຄວາມຈິງມັນເປັນໄປບໍ່ໄດ້ເດີ. ຄວາມບໍ່ທ່ຽງ ໄພ້ໃບນີ້ບອກວ່າຄວາມບໍ່ທ່ຽງເນາະ. ໃຫ້ເບິ່ງຄືກັນເດີ. ຄວາມບໍ່ທ່ຽງໝາຍເຖິງວ່າສິ່ງທີ່ມັນເປັນຢູ່ໃຫ້ເປັນໄປຕາມກົດເກນ ຕາມທຳມະຊາດເນາະ ຢ່າຄາດຫວັງອີ່ຫຍັງຈົນເກີນໄປ. ການເງິນການງານເນາະ ບໍ່ວ່າສຸຂະພາບ ຄອບຄົວເນາະ ທຸກຢ່າງຕ້ອງເສື່ອມ ຕ້ອງເສື່ອມໄປຕາມການເວລາ ແລະ ສິ່ງທີ່ເຮົາຄາດຫວັງຕໍ່ໄປເນາະ ສິ່ງທີ່ເຮົາຕັ້ງໃຈ ຫຼື ສິ່ງທີ່ເຮົາມຸ່ງຫວັງໄວ້ ມັນອາດຈະບໍ່ໄດ້ໃນສິ່ງທີ່ເຮົາຕັ້ງໃຈ ແຕ່ວ່າມັນກໍຈະມີຄວາມຊັດເຈນຂຶ້ນ ເຮັດໃຫ້ເຮົາຮູ້ເຖິງຄົນທີ່ໃກ້ຄຽງເຮົາ ເຮັດໃຫ້ເຮົາຮູ້ເຖິງຄົນທີ່ມາລົງທຶນພົວພັນທຸລະກິດກັບເຮົາເນາະ ເຮັດໃຫ້ຄົນທີ່ຢູ່ອ້ອມຂ້າງເຮົານີ້ໄດ້ຊັດເຈນກັບເຮົາ ແລະ ເຮົາຈະຮູ້ເຖິງສິ່ງທີ່ມັນເປັນຢູ່ດ້ວຍ ເຂົາເອີ້ນວ່າກິດຈະລັກສະນະເນາະຂອງຕົວເອງ ຫຼືວ່າຮູ້ຈັກຊິກເຊັນຕົວເອງເນາະ. ອັນນີ້ເຂົາເອີ້ນວ່າຄວາມບໍ່ທ່ຽງເນາະ ໄພ້ໃບທຳອິດເນາະ. ແລະ ເຮົາມາເບິ່ງໄພ້ໃບທີສອງ ໄພ້ໃບທີສອງ ເທບພະລືສີເນາະ ເທບພະຫັດມາບອກວ່າ ການເງິນການງານເນາະ ຫຼືວ່າໜ້າທີ່ວຽກງານຂອງຄົນວັນຈັນນີ້ເນາະ ຈະມີຄວາມໂຊກດີໃນຕໍ່ເມື່ອວ່າໃຫ້ຮູ້ຈັກລະງັບໂທສະເດີ ໃຫ້ຮູ້ຈັກລະງັບໂທສະຂອງຕົວເອງ ແລະ ໃຫ້ມີຄວາມຢຸດຢ່ອນເນາະ ຍືດຫຍຸ່ນໃນຄວາມຮູ້ສຶກ ເຮັດໃຫ້ຕົວເອງນີ້ມີສະຕິປັນຍາຂຶ້ນ. ຖ້າວ່າຈະເຮັດຫຍັງ ຈະລົງມືທຳອັນໃດອັນໜຶ່ງເນາະ ຈະລົງມືທຳໃນເສດຖະກິດ ຫຼືວ່າສິ່ງທີ່ຕົວເອງໄດ້ລົງມືທຳຢູ່ ເປັນການຄ້າບໍ ການຂາຍບໍ ທຸລະກິດທີ່ວ່າ ເສດຖະກິດທີ່ວ່າເຮົາເຮັດຢູ່ເນາະ ໃຫ້ຄິດເຫັນເສດຖະກິດທີ່ມັນເປັນປັດຈຸບັນນີ້ວ່າ ຄວາມບໍ່ທ່ຽງເນາະ ເສດຖະກິດຂອງເຮົາມັນບອກວ່າ ເສດຖະກິດໃນປັດຈຸບັນນີ້ ຄວາມບໍ່ທ່ຽງມັກຈະເກີດຂຶ້ນ ແຕ່ຄົນເກີດວັນຈັນຢ່າຫວັງອີ່ຫຍັງ ຢ່າໂລບອີ່ຫຍັງຈົນເກີນໄປ ໃຫ້ເຮັດເທົ່າທີ່ເຫື່ອແຮງຕົວເອງເຮັດໄດ້ເນາະ ໃຫ້ເຮັດເທົ່າທີ່ເຫື່ອແຮງຕົວເອງເຮັດໄດ້ ແລ້ວສິ່ງເຫຼົ່ານັ້ນຈຶ່ງຈະຜ່ານພົ້ນໄດ້. ໄພ້ໃບນີ້ເນາະ ໄພ້ຄູບາອາຈານເດີ ເຂົາບອກວ່າເທບພະຫັດເປັນຄູບາອາຈານເນາະ ເຂົ້າມາຢູ່ໃນເສັ້ນຊະຕາຊີວິດຂອງຄົນເກີດວັນຈັນໃນມື້ນີ້. ໄພ້ຢາກບອກວ່າໃຫ້ຄົນວັນຈັນເນາະ ນ້ອມລະນຶກເຖິງສິ່ງທີ່ດີໆ ນ້ອມລະນຶກເຖິງໃນໜ້າວຽກ ນ້ອມລະນຶກເຖິງໃນຄຸນຄູອຸປັດຊາອາຈານ ນ້ອມລະນຶກເຖິງສິ່ງທີ່ເປັນມຸງຄຸນໃຫ້ກັບຕົວເອງສະເໝີ ແລ້ວທຸກຢ່າງຈຶ່ງຈະດີເກີດຂຶ້ນເນາະ. ເຖິງວ່າບັນຫາທີ່ມັນຈະເຂົ້າມາເຮັດໃຫ້ຄົນວັນຈັນມີອຸປະສັກເນາະ ມີຄວາມຫຍຸ້ງຍາກມື້ນີ້ເນາະ ໄພ້ມັນບອກວ່າຢາກໃຫ້ຄົນວັນຈັນມື້ນີ້ທຳໂຕແບບສະບາຍໆເນາະ ບໍ່ໃຫ້ຄິດຫຍັງຫຼາຍ. ໃນການເງິນການງານ ໃນການລົງທຶນມື້ນີ້ ໄພ້ບອກວ່າຢູ່ໃນລະດັບເກນປານກາງເດີ. ແຕ່ຫຼັກໆຈະເປັນສ່ວນໃຫຍ່ແມ່ນເລື່ອງສຸຂະພາບຂອງຄົນວັນຈັນເນາະ ຈະມີອາການພູມແພ້ ເປັນຫືດເນາະ ຫອບຫືດເກີດເນາະ. ແລະ ໄພ້ໃບນີ້ບອກວ່າໃຫ້ປ່ຽນທິດປ່ຽນທາງໃນການປິ່ນປົວເນາະ. ແລະ ໄພ້ໃບນີ້ບອກວ່າຖ້າຫາກວ່າຄົນວັນຈັນເນາະ ມີໂລກອາການແປກໆແບບນີ້ເກີດຂຶ້ນເດີ ໂດຍສະເພາະແມ່ນເລື່ອງສຸຂະພາບ ໃຫ້ໄປວັດເນາະ ໃຫ້ໄປວັດ ຫຼື ກວດເຊັກດວງຊະຕາ ວັນເດືອນປີເກີດນຳບໍລົມຄູ ຄູບາອາຈານ. ແລະ ການເງິນມື້ນີ້ເນາະ ເພິ່ນບອກວ່າຈະໝູນວຽນໄດ້ເທົ່າທີ່ຕົວເອງເຮັດໄດ້ ຢ່າເຮັດເຫື່ອເຮັດແຮງເນາະ. ເພິ່ນວ່າການເງິນໃນຊ່ວງເວລານີ້ຖືວ່າມີຄວາມຄືບໜ້າ ແຕ່ວ່າໃຫ້ຄ່ອຍເຮັດຄ່ອຍທຳເນາະ. ອັນນີ້ຄືດວງຂອງຄົນວັນຈັນເນາະ. ແລະ ເຮົາຈະມາໄປດວງຂອງຄົນວັນຈັນອີກໃບສຸດທ້າຍເນາະ. ໃບສຸດທ້າຍມາບອກວ່າ ພະແມ່ອຸມາ ເຫັນບໍ່? ພະແມ່ອຸມາເນາະ ໄພ້ໃບນີ້ ພະແມ່ອຸມາມາບອກວ່າ ຫາກວ່າຄົນວັນຈັນໃນມື້ນີ້ເນາະ ແຕ່ເຊົ້າຫາເພນ ໄພ້ຢາກບອກວ່າຄົນວັນຈັນມີອາລົມແບບເບື່ອໆ ເຊັງໆ ເນາະ ຢາກຢູ່ເກັບໂຕເປັນໂຕຄົນດຽວ ຢາກຢູ່ແບບບໍ່ ມີຄວາມບໍ່ໃຫ້ໃຜນີ້ມາຫຍຸ້ງຍາກກັບຊີວິດ ແລະ ບໍ່ໃຫ້ໃຜນີ້ມາເປັນເຈົ້າຂອງຊີວິດ. ແຕ່ວ່າບ່າຍມາຫາຕອນແລງເດີ ພະແມ່ອຸມາບອກວ່າ ຄົນວັນຈັນຈະມີຄວາມໂຊກດີເນາະ ຈະໄດ້ຮັບຂ່າວດີ ໃນການງານທຸລະກິດກຳລັງຂັບເຄື່ອນໄປໃນທາງທີ່ດີ ແລະ ຈະມີຄວາມເພີ່ມພູນເກີດຂຶ້ນໃຫ້ກັບຄົນວັນຈັນໄດ້ເນາະ. ຄົນທີ່ເປັນໂສດເດີ ໄພ້ບອກວ່າຄົນທີ່ເປັນໂສດນະ ເວລາປັດຈຸບັນນີ້ເນາະ ຈະຮັກສາຄວາມໂສດເນາະ ຈະຮັກສາຄວາມໂສດ ແລະ ໂສດກັບຕົວເອງເນາະ ຢູ່ກັບຕົວເອງ ບໍ່ມີບັນຫາໃດໆທັງສິ້ນ. ສ່ວນຄົນທີ່ກຳລັງຄົບຫາດູໃຈກັນເນາະ ໄພ້ໃບນີ້ຢາກບອກວ່າເຈົ້າຈະມີຄວາມສຸກ ເຈົ້າຈະມີຄວາມສຳເລັດ. ຄົນທີ່ມີຄູ່ແລ້ວ ໄພ້ໃບນີ້ບອກວ່າເຈົ້າຈະມີແມ່ສີເຮືອນທີ່ເຂັ້ມແຂງ ເຈົ້າຈະມີແມ່ສີເຮືອນທີ່ດີເນາະ. ຖ້າຫາກວ່າເປັນຜູ້ຊາຍເນາະ ຫຼືວ່າເປັນຜູ້ຍິງເນາະ ຈະໄດ້ຜົວ ຫຼືວ່າຈະມີຜົວເປັນຜູ້ທີ່ສ້າງຄວາມໝັ້ນຄົງໃຫ້ກັບລູກກັບເມຍໄດ້. ຖ້າວ່າເປັນຜູ້ຊາຍກໍຈະໄດ້ແມ່ສີເຮືອນທີ່ມີຄວາມຮູ້ຈັກເຮືອນສາມນ້ຳສີ່ເນາະ ເຂົ້າໃຈ ຊ່ວຍເຫຼືອເຊິ່ງກັນແລະກັນ. ໄພ້ໃບນີ້ພະແມ່ອຸມາມາບອກວ່າ ໃຫ້ເຈົ້າຂໍກັບສິ່ງສັກສິດທີ່ເຈົ້ານັບຖືບູຊາ ແລະ ຖ້າຫາກວ່າຜູ້ໃດແມ່ບໍ່ຍັງເນາະ ແມ່ບໍ່ໄດ້ຢູ່ນຳເຮົາແລ້ວເນາະ ແມ່ບໍ່ມີວັນກັບຄືນມາ ໃຫ້ຂໍພອນຈາກແມ່ເຮົາເດີ ຈາກດວງຈິດດວງວິນຍານ ຫຼືວ່າໄປເຮັດບຸນເນາະ ໄປເວນພາເຂົ້າໃຫ້ພໍ່ໃຫ້ແມ່ເຮົາ ອຸທິດບຸນກຸສົນໃຫ້ເພິ່ນ ແລະ ເພິ່ນຈະສົ່ງພອນນັ້ນໃຫ້ກັບຄົນເກີດວັນຈັນເດີ. ການເງິນມື້ນີ້ເນາະ ຊ່ວງແລງຈະມີຂ່າວດີເຂົ້າມາເດີ ຊ່ວງແລງເນາະ ເພາະວ່າພະແມ່ອຸມາມາເນາະ ຊ່ວງແລງຈະມີຂ່າວດີເຂົ້າມາ ຈະເຮັດໃຫ້ຄົນວັນຈັນນີ້ມີຄວາມຄືບໜ້າໃນການລົງທຶນ. ແຕ່ຕອນເຊົ້ານີ້ເປັນໂລກເບື່ອ ໂລກເຊັງເນາະ ຢາກຢູ່ຄົນດຽວ ຢາກຢູ່ງຽບໆ ມີອາລົມຫງຸດຫງິດ. ໄພ້ສາມໃບນີ້ບອກວ່າ ໃຫ້ຄົນວັນຈັນຢູ່ດ້ວຍຄວາມສະຫງົບເນາະ ຢູ່ດ້ວຍຄວາມຕັ້ງໃຈ ແລະ ມີຈິດສະມາທິ. ໄພ້ບອກວ່າຢາກໃຫ້ຄົນວັນຈັນເນາະ ເດີນທາງໄປໃນສະຖານທີ່ສັກສິດໃດໜຶ່ງເນາະ ເພື່ອໄປທຳບຸນເນາະ ເພື່ອໄປທຳບຸນເສີມດວງໃຫ້ກັບຄົນເກີດວັນຈັນເນາະ ໃຫ້ກັບຄົນທີ່ວ່າເກີດວັນຈັນນີ້ ໃຫ້ມີຄວາມສຸກເກີດຂຶ້ນ. ໄພ້ໃບນີ້ເນາະ ຂຶ້ນມາບະລົມມະຄູ ແລະ ຄວາມບໍ່ທ່ຽງເນາະ ໄດ້ບອກວ່າສິ່ງທີ່ຄາດຫວັງເນາະ ຈົ່ງຫວັງໃນສິ່ງທີ່ເພິ່ງພໍໃຈ ແລະ ຈົ່ງທຳໃນສິ່ງທີ່ຕົວເອງເຮັດໄດ້ເທົ່ານັ້ນເນາະ. ຢ່າເຮັດເຫື່ອເຮັດແຮງ ຢ່າເຮັດຫັກໂຫມໜັກໜາຈົນເກີນໄປ ແລະ ຄວາມທີ່ເຮົາຕັ້ງໃຈໄວ້ຫຼາຍ ມັນກໍຈະບໍ່ເກີດຄວາມສຳເລັດເດີ. ໃຫ້ຄ່ອຍເຮັດຄ່ອຍທຳໄປເທື່ອລະເລັກເທື່ອລະໜ້ອຍ ໄປເທື່ອລະຢ່າງເນາະ. ໃນມື້ນີ້ດວງຂອງຄົນເກີດວັນຈັນບອກວ່າ ຕອນເຊົ້າຫາຕອນເພນມີອາລົມຫງຸດຫງິດເນາະ. ຖ້າວ່າມີອາລົມຫງຸດຫງິດ ໃຫ້ເດີນທາງໄປພົບເນາະ ສິ່ງສັກສິດ ບະລົມມະຄູ ຄູບາອາຈານ ຫຼືວ່າອາບນ້ຳມົນ ໄປເວນພາເຂົ້າໄດ້ເນາະ. ແລະ ຈາກນັ້ນເນາະ ບ່າຍໆມາ ຄົນວັນຈັນຈະມີເກນເຂົ້າມາ ຈະມີວຽກ ຫຼື ຈະມີຜູ້ຍິງໃຫ້ການອຸປະຖຳເນາະ ມີທັງຍິງ ແລະ ຊາຍໃຫ້ການອຸປະຖຳຄົນເກີດທັງ 7 ວັນ ຄົນເກີດວັນຈັນນີ້ເດີ. ໄພ້ບອກວ່າຈະມີທັງຍິງ ແລະ ຊາຍໃຫ້ການອຸປະຖຳຄົນເກີດວັນຈັນເນາະ ຈະມີຂ່າວດີ ແລ້ວກໍຈະໄດ້ເດີນທາງເລື້ອຍໆເດີ. ໄພ້ບອກວ່າຈະມີຂ່າວດີ ແລະ ຈະໄດ້ເດີນທາງເລື້ອຍໆ ແລະ ຈະໄດ້ປ່ຽນໜ້າວຽກເນາະ ຮຽນຮູ້ໜ້າວຽກໃໝ່ໆເກີດຂຶ້ນກັບຊີວິດຂອງຄົນວັນຈັນເນາະ. ອັນນີ້ຄືດວງຂອງຄົນວັນຈັນເດີ ເປັນດວງໂດຍລວມເດີພີ່ນ້ອງເດີ. ແລະ ເຮົາມາເບິ່ງເລກໜ້າໄພ້ເນາະ ເລກໜ້າໄພ້ຂອງພົມມະຍານມີຫຼາຍເດີພີ່ນ້ອງເດີ ມີເລກ 11 ເລກ 11 ເລກ 5 ເລກ 5 ເລກ 9 ມີເລກ 11 ເລກ 5 ເລກ 9 ເນາະ. ອັນນີ້ຄືດວງຂອງຄົນວັນຈັນເດີພີ່ນ້ອງເດີ. ເຮົາ